ນ້ອງເດີ ສຳລັບຊ່ວງນີ້ ຕົບມືໄລ່ດວງດາວນ້ອຍລົງແດ່ພີ່ນ້ອງ. ຢ່າຟ້າວ ຢ່າຟ້າວ ຈະຊິຟ້າວໄປໃສ? ອ້າວ ແມ່ນຫຍັງລະ ອີຕາໂຄສົກ? ຜູ້ໃດມາເຮັດເງິນເຮຍວ່າຢູ່ເດ້? ໂອ້ຍ ເກັບເງິນລະ ເງິນຂ້ອຍ. ໂອ້ຍ ເຈົ້ານີ້ກໍໄດ້ເນາະ. ເອົາມາໃຫ້ ເອົາມາໃສ່ ຈົນລະມັນຊິເຮຍບໍ່ໄດ້ຊ້ຳໄດ້ລະ. ເຈົ້າບໍ່ຮູ້ບໍ່ ເງິນ FC ມາໃຫ້ດວງດາວນ້ອຍໂດຍສະເພາະເດ້ນີ້. ບໍ່? ກໍຖືວ່າແຟນເພງເນາະ FC. ຂອບມົກຂອບໃຈເດີພີ່ນ້ອງ. ປາດໂທ້ ໄດ້ຫຼາຍແທ້ອ້າຍຈ່ອຍ. ເອົານ້ອງປັນອ້າຍກໍໄດ້ນະ. ນີ້ຊື່ໆ. ໂອ້ຍ ໝານຢູ່ບໍ່ໄດ້ເລີຍ. ໂອ້ຍ 2000. 2000 ກຳຂີ້ດີກວ່າກຳໂຕດ ໝານໆຄືກັນ. ເວົ້າຫຍອກຊື່ໆເດີແມ່ເດີ. ງານລະ 2000. ຖາມແດ່. ຖາມວ່າຈັ່ງໃດ? ຈັກປີລະ? ນ້ອງບໍ່? ເອົາອີ່ຫຼີບໍ່? ເອີ. 27. 27. ບ້ານເກີດເມືອງນອນຢູ່ໃສ? ຢູ່ບ້ານດົງເຜິ້ງທົ່ງ ເມືອງຈຳພອນ ແຂວງສະຫວັນນະເຂດເຮົານີ້ລະພີ່ນ້ອງ. ດົງເຜິ້ງໃກ້ໆນີ້? ເອີ ໃກ້ໆເຮົານີ້ລະ. ອໍ ສົ້ນສຸຍເບິ່ງພຸ້ນ. ແຕ່ພີ້ໄປພຸ້ນ ສ່ຳກັນບໍ່ກັບແຕ່ພຸ້ນມາຫາພີ້? ສ່ຳກັນ. ໂອ້ ສ່ຳກັນລະວ່າ. ແມ່ນ ສ່ຳກັນ. ກໍບໍ່ແມ່ນຄົນອື່ນຄົນໄກພີ່ນ້ອງ ລູກກັບບ້ານຫຼານກັບສວນເຮົາເອງ ພີ່ນ້ອງຊາວເມືອງຈຳພອນ. ໂດຍ. ເນາະ ກໍເປັນຈັ່ງໃດກໍຂໍຝາກແຮງຈິດແຮງໃຈ ຝາກແດ່ເດີພີ່ນ້ອງເດີ ຊ່ວຍເຊຍເນາະ ນັກສະແດງ ນັກສິນລະປິນບ້ານເຮົາເອງ ໂດຍ ພີ່ນ້ອງເນາະ ກະນ້ອງສາວຫຼ້າດວງດາວນ້ອຍແດນສະຫວັນ. ໂດຍ. ໂອ້ຍ ເພິ່ນກະມີຊື່ສຽງໂດ່ງດັງຫຼາຍ ຜົນງານເພງມອບໃຫ້. ຍັງຊິມີຜົນງານເພງໃໝ່ມາຢູ່ບໍ່ນີ້? ມີຕົວະ. ມີບໍ່? ວ່າຈະໄດ້ທາງອ້າຍ ເຈົ້າ. ອໍ ຈັກໜ້ອຍ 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 ເພາະວ່າເພິ່ນມີສິນລະປິນທັງອັນ ເພິ່ນຍັງ ສີ່ ແມ່ນໆ ທ່ານແມ່ນບໍ່? ຍັງສີ່ທ່ານບໍ່ອ້າຍ? ເພິ່ນຍັງມີນັກສິນລະປິນທີ່ມີຊື່ສຽງກັນເນາະ. ເອົາ ຝາກຜົນງານເພງໃໝ່ກໍແລ້ວກັນເນາະ. ເຈົ້າ ເນາະ ອ້າຍຈ່ອຍເນາະ. ດວງດາວນ້ອຍຂໍຝາກເພງໃໝ່ເດີພີ່ນ້ອງເດີ ກຳລັງກະກຽມຢູ່ ຕອນນີ້ກຳລັງຖ່າຍລິບຊິງ ກໍຄືໄພ້ເຊໂນ ແຕ່ວ່າກໍຝາກຜົນງານເພງເກົ່າໆ ດວງດາວນ້ອຍກໍຄືກິນນົມນອນ ແລ້ວກະຜົນງານທີສອງອອກມາກະ ທີ່ອັນມີກະແສແດ່ຈັກໜ່ອຍກະຜູ້ສາວຮອບສອງ ຕໍ່ມາກະມັກເບົາເມຍປ່ອຍ ຕາມຫາສາວຄຳ ລ່າສຸດອີ່ຫຼີກໍຄືສາວຂົວເຊເນາະພີ່ນ້ອງເນາະ ຕອນນີ້ແຕກ 2,400,000 ວິວແລ້ວພີ່ນ້ອງ. ເອົາ ບາດນີ້ດວງດາວນ້ອຍກໍຊິລາພີ່ນ້ອງໄປກ່ອນເດ້ ເພາະວ່າຊິໄດ້ໄປຕຽມ ເຈົ້າ ເນາະ ໃສ່ຊຸດໝໍລຳເລື່ອງພີ່ນ້ອງ. ຕົບມືສຸດ ໆ ຈ້າ ຂໍຕົບມື ສຽງຕົບມືໃຫ້ກັບນ້ອງສາວດວງດາວນ້ອຍແດ່ເດີເນາະ. ກໍຖືວ່າແຟນເພງ FC ເນາະ ຫຼາຍໆເນາະ ທີ່ເພິ່ນຮູ້ຈັກ ບາງຄົນກໍເຄີຍເຫັນແຕ່ ເຄີຍໄດ້ຍິນແຕ່ສຽງເນາະ ຜູ້ສາວຮອບສອງ ຜູ້ສາວຂົວເຊ ໂອ້ ຢູ່ບ້ານໃດທີ່ເນາະ ນ້ອງສາວຫຼ້າເຮົາ ຕົວຈິງສຽງຈິງພີ່ນ້ອງ ມື້ນີ້ໄດ້ພົບໄດ້ພໍ້ເນາະ ກໍບໍ່ໄກບໍ່ໄກ ບ້ານໂພນເຜິ້ງເນາະ ເມືອງຈຳພອນເຮົາເອງ. ນັກຮ້ອງຮັບເຊີນເພິ່ນມາແລ້ວບໍ່ເນາະ ທາງທີມງານເຮົາ ດົງເຜິ້ງ ດົງເຜິ້ງບໍ່? ເອີ.